ພະໄຕປິດົກສະບັບມະຫາຈຸລາ ເຫຼັ້ມທີ 16, ພະສຸດຕັນຕະປິດົກ ເຫຼັ້ມທີ 8, ສັງຍຸດຕະນິກາຍ ນິທານວັກ ວັກທີ 6 ລາບສັກກາລະສັງຍຸດ. ວ່າດ້ວຍລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທີ່ທາລຸນ. 536. ສະໄໝໜຶ່ງ ພະຜູ້ມີພະພາກປະທັບຢູ່ ນະ ພະເຊຕະວັນ ອາຮາມຂອງທ່ານອະນາຖະບິນນາທິກະເສດຖີ ເຂດກຸງສາວັດຖີ. ພະຜູ້ມີພະພາກໄດ້ຕັດກັບພິກສຸທັງຫຼາຍວ່າ, ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທາລຸນ, ເຜັດຮ້ອນ, ຫຍາບຄາຍ, ເປັນອັນຕະລາຍຕໍ່ການບັນລຸທຳອັນກະເສມຈາກໂຍຄະ, ເຊິ່ງບໍ່ມີທຳອື່ນຍິ່ງກວ່າ. ເພາະເຫດນັ້ນ, ພວກເຈົ້າທັງຫຼາຍຄວນສຶກສາຢ່າງນີ້ວ່າ, ພວກເຮົາທັງຫຼາຍຈັກລະລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນ. ລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນແລ້ວ ຈະບໍ່ຄອບງຳຈິດຂອງເຮົາທັງຫຼາຍ ແລະ ຕັ້ງຢູ່. ພວກເຈົ້າທັງຫຼາຍຄວນສຶກສາໄວ້ຢ່າງນີ້ແລ. 538. ວ່າດ້ວຍລາບສັກກາລະ ແລະ ຄວາມສັນລະເສີນປຽບເໝືອນເບັດ. ພະຜູ້ມີພະພາກເມື່ອປະທັບຢູ່ກຸງສາວັດຖີ ໄດ້ຕັດກັບພິກສຸທັງຫຼາຍວ່າ, ຟັງກ່ອນ ພິກສຸທັງຫຼາຍ, ລາບ ແລະ ສັກກາລະ, ຄວາມສັນລະເສີນ ເປັນສິ່ງທີ່ທາລຸນ, ເຜັດຮ້ອນ ແລະ ຫຍາບຄາຍ, ເປັນອັນຕະລາຍຕໍ່ການບັນລຸທຳອັນກະເສມຈາກໂຍຄະ, ເຊິ່ງບໍ່ມີທຳອື່ນຍິ່ງກວ່າ. ປຽບເໝືອນປາບາງໂຕເຫັນແກ່ເຫຍື່ອ ກືນກິນເບັດທີ່ເກາະດ້ວຍເຫຍື່ອ, ເຊິ່ງຄົນຕຶກເບັດນັ້ນຢ່ອນລົງໄປໃນນ້ຳເລິກ. ເມື່ອມັນກືນກິນເບັດຂອງນາຍພານເບັດນັ້ນຢ່າງນີ້ແລ້ວ, ກໍໄດ້ຮັບທຸກເຖິງຄວາມພິນາດ, ຖືກຄົນຕຶກປາ ຫຼື ຕຶກເບັດນັ້ນໄດ້ທຳໄດ້ຕາມໃຈປາດຖະໜາ. ຄຳວ່າຄົນຕຶກເບັດນັ້ນ ເປັນຊື່ຂອງມານຜູ້ໃຈບາບ. ຄຳວ່າເບັດນັ້ນ ເປັນຊື່ຂອງລາບສັກກາລະ ແລະ ຄວາມສັນລະເສີນ. ພິກສຸບາງຮູບຍິນດີພໍໃຈ ລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນແລ້ວ. ພິກສຸນີ້ເຮົາກ່າວວ່າ ກືນກິນເບັດຂອງມານແລ້ວ ແລະ ໄດ້ຮັບທຸກເຖິງຄວາມພິນາດ, ຖືກມານໃຈບາບທຳໄດ້ຕາມໃຈປາດຖະໜາ. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທາລຸນ, ເຜັດຮ້ອນ, ຫຍາບຄາຍ, ເປັນອັນຕະລາຍຕໍ່ການບັນລຸທຳອັນກະເສມຈາກໂຍຄະ, ເຊິ່ງບໍ່ມີທຳອື່ນຍິ່ງກວ່າຢ່າງນີ້. ເພາະສະນັ້ນ, ພວກເຈົ້າທັງຫຼາຍຄວນສຶກສາຢ່າງນີ້ວ່າ, ເຮົາທັງຫຼາຍຈັກລະລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນ. ລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນແລ້ວ ຈະບໍ່ຄອບງຳຈິດຂອງເຮົາທັງຫຼາຍ ແລະ ຕັ້ງຢູ່. ເຮົາຄວນສຶກສາຢ່າງນີ້ແລ. 542 ວ່າດ້ວຍ ພິກສຸທີ່ຕິດລາບສັກກາລະ ແລະ ຄວາມສັນລະເສີນ ປຽບເໝືອນເຕົ່າທີ່ຖືກເຊືອກມັດ. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທີ່ທາລຸນເຜັດຮ້ອນຕໍ່ການບັນລຸທຳ, ເປັນສິ່ງທີ່ທາລຸນເຜັດຮ້ອນ ຈົນເຖິງວ່າຕໍ່ການບັນລຸທຳ ຄືວ່າເລື່ອງເຄີຍມີມາແລ້ວ, ມີສະກຸນເຕົ່າໃຫຍ່ອາໄສຢູ່ໃນແມ່ນ້ຳ, ຢູ່ໃນຫ້ວຍນ້ຳແຫ່ງໜຶ່ງມານານ. ຄັ້ງໜຶ່ງເຕົ່າຕົວໜຶ່ງໄດ້ເຂົ້າໄປຫາເຕົ່າອີກຕົວໜຶ່ງເຖິງທີ່ຢູ່ແລ້ວເວົ້າວ່າ, ເຕົ່າເອີຍ, ເຈົ້າຢ່າໄດ້ໄປທີ່ທ້ອງຖິ່ນນັ້ນເດີ. ຢ່າໄດ້ໄປຫາກິນໃນທ້ອງຖິ່ນນັ້ນເດີ. ເຕົ່າຕົວນັ້ນໄດ້ໄປທີ່ທ້ອງຖິ່ນນັ້ນແລ້ວ. ເຕົ່າຕົວນັ້ນໄດ້ໄປທີ່ທ້ອງຖິ່ນນັ້ນແລ້ວ ຖືກພວກນາຍພານຍິງດ້ວຍລູກດອກ. ລຳດັບນັ້ນ ເຕົ່າໂຕທີ່ຖືກຍິງເຂົ້າໄປຫາເຕົ່າໂຕນັ້ນເຖິງທີ່ຢູ່. ເຕົ່າໂຕນັ້ນໄດ້ເຫັນເຕົ່າໂຕທີ່ຖືກຍິງກຳລັງເດີນມາແຕ່ໄກ ຈຶ່ງຖາມວ່າ, ເຕົ່າເອີຍ, ເຈົ້າບໍ່ໄດ້ໄປທ້ອງຖິ່ນນັ້ນບໍ? ພວກເຕົ່າຕອບວ່າ, ເຮົາໄດ້ໄປທ້ອງຖິ່ນນັ້ນມາແລ້ວ. ພວກເຕົ່າ, ເຈົ້າບໍ່ບາດເຈັບ ບໍ່ຖືກທັບຕີດອກບໍ? ເຮົາບໍ່ໄດ້ບາດເຈັບ ບໍ່ໄດ້ຖືກທັບຕີ, ແຕ່ເຮົາມີເຊືອກເສັ້ນໜຶ່ງຕິດຫຼັງມານີ້ຢູ່. ເຕົ່າໂຕນັ້ນກໍກ່າວວ່າ, ເອົາເຖີ ພໍ່ເຕົ່າ, ເຈົ້າບໍ່ບາດເຈັບ ບໍ່ຖືກທັບຕີມາກໍຕາມເຖີດ, ແຕ່ພໍ່ແມ່ ຫຼື ບິດາມານດາ ປູ່ຍ່າຕາຍາຍຂອງເຈົ້າ ໄດ້ຮັບທຸກເຖິງຄວາມພິນາດເພາະເຊືອກເສັ້ນນີ້ແຫຼະ. ຮີບໄປດຽວນີ້, ເຈົ້າບໍ່ແມ່ນພວກຂອງເຮົາແລ້ວ. ຄຳວ່າພານນີ້ເປັນຊື່ຂອງມານຜູ້ໃຈບາບ. ຄຳວ່າລູກດອກນີ້ເປັນຊື່ຂອງລາບສັກກາລະ ແລະ ຄວາມສັນລະເສີນ. ຄຳວ່າເຊືອກນີ້ເປັນຊື່ຂອງນັນທິ ແລະ ລາຄະ. ພິກສຸບາງຮູບເມື່ອຍິນດີພໍໃຈລາບສັກກາລະ ແລະ ຄວາມສັນລະເສີນທີ່ເກີດຂຶ້ນແລ້ວ, ພິກສຸນີ້ເຮົາຮຽກວ່າໄດ້ຮັບທຸກເຖິງຄວາມພິນາດເພາະລາບສັກກາລະ ແລະ ຄວາມສັນລະເສີນ, ອັນປຽບເໝືອນລູກດອກທີ່ຖືກມານໃຈບາບທຳໄດ້ຕາມໃຈປາດຖະໜາ. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທີ່ທາລຸນຈົນເຖິງວ່າມີຄວາມເຜັດຮ້ອນ, ຄວາມຫຍາບຄາຍ. ຢ່າງນີ້ແຫຼະ, ພວກເຈົ້າທັງຫຼາຍຄວນສຶກສາໄວ້ຢ່າງນີ້. ວ່າດ້ວຍພິກສຸຕິດລາບສັກກາລະ ແລະ ຄວາມສັນລະເສີນ ປຽບເໝືອນແກະຂົນຍາວຖືກໜາມເກາະ. 545. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທີ່ທາລຸນຈົນເຖິງວ່າຕໍ່ການບັນລຸທຳ, ປຽບເໝືອນແກະຂົນຍາວເຂົ້າໄປສູ່ປ່າໜາມ. ມັນໄດ້ຕິດຖືກໜາມກ່ຽວເກາະຂ້ອງຢູ່, ໄດ້ຮັບທຸກເຖິງຄວາມພິນາດໃນທີ່ນັ້ນໆ. ອຸປະມານີ້ຢ່າງໃດ, ອຸປະໄມກໍຢ່າງນັ້ນ. ພິກສຸບາງຮູບໄດ້ທຳວິໄນນີ້ ຖືກລາບສັກກາລະ ແລະ ຄວາມສັນລະເສີນຄອບງຳ, ໄດ້ຍ່ຳຍີຈິດເວລາ ແລະ ຍ່ອມມີຈິດ ເວລາເຊົ້າ ຂອງອັນຕະວາສົກຖືບາດ ແລະ ຈີວອນ ຖືບາດ ແລະ ຈີວອນ ເຂົ້າໄປບິນທະບາດທີ່ບ້ານ ຫຼື ນິຄົມ. ພິກສຸນັ້ນຕິດຂ້ອງຖືກປັດໄຈກ່ຽວເກາະຢູ່ ໄດ້ຮັບທຸກເຖິງຄວາມພິນາດໃນທີ່ນັ້ນໆແລ. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທາລຸນເຜັດຮ້ອນຢ່າງນີ້ແລ. 547 ວ່າດ້ວຍພິກສຸຕິດລາບສັກກາລະ ແລະ ຄວາມສັນລະເສີນ ປຽບເໝືອນແມງວັນກິນຄູດ. ຟັງກ່ອນ ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທາລຸນຕໍ່ການບັນລຸທຳ ປຽບເໝືອນແມງວັນກິນຄູດເຕັມທ້ອງ ແລະ ເປື້ອນຄູດ ແລະ ຂ້າງໜ້າຂອງມັນກໍຍັງມີຄູດກອງໃຫຍ່. ມັນຍັງດູໝິ່ນແມງວັນເຫຼົ່າອື່ນວ່າ ເຮົາກິນຄູດເຕັມທ້ອງ ແລະ ເປື້ອນຄູດ, ເຮົາຍັງມີຄູດກອງໃຫຍ່ຢູ່ຂ້າງໜ້າອີກ. ອຸປະມານີ້ຢ່າງໃດ ອຸປະໄມກໍເປັນແນວນັ້ນ. ຄືວ່າ ພິກສຸບາງຮູບໃນທຳວິໄນນີ້ ຖືກລາບສັກກາລະ ແລະ ຄວາມສັນລະເສີນຄອບງຳແລ້ວ ຍ່ອມມີຈິດແລ້ວ. ເມື່ອເວລາເຊົ້າ ເຂົາຂອງອັນຕະວາສົກຖືບາດ ແລະ ຈີວອນ ເຂົ້າໄປບິນທະບາດທີ່ບ້ານ ຫຼື ນິຄົມ. ເມື່ອສັນພັດຕາຫານແລ້ວ ຈົນພໍແຕ່ຄວາມຕ້ອງການ ແລະ ທາຍົກ ແລະ ຍັງນິມົນໃຫ້ສັນອີກໃນວັນຕໍ່ໄປ. ແມ້ອາຫານຂອງເຂົາຈະເຕັມບາດ ເຂົາໄປອາຮາມແລ້ວ ກໍຍັງເວົ້າໂອ້ອວດໃນທ່າມກາງໝູ່ພິກສຸວ່າ ເຮົາສັນພໍຄວາມຕ້ອງການແລ້ວ, ທາຍົກກໍຍັງນິມົນໃຫ້ໄປສັນໃນວັນມື້ອື່ນອີກ, ໃນວັນຕໍ່ໄປອີກ. ອາຫານຂອງເຮົາກໍເຕັມບາດ ແລະ ກໍຍັງໄດ້ຈີວອນ ບິນທະບາດ ເສນາສະນະ ແລະ ຄິລານະປັດໄຈ ເພສັດບໍລິຂານອີກ. ສ່ວນພິກສຸເຫຼົ່າອື່ນມີບຸນນ້ອຍ, ມີສັກນ້ອຍ, ຈຶ່ງບໍ່ໄດ້ຈີວອນ ບິນທະບາດ ເສນາສະນະ ແລະ ຄິລານະປັດໄຈ ເພສັດບໍລິຂານ. ເຂົານັ້ນເມື່ອຖືກລາບສັກກາລະ ແລະ ຄວາມສັນລະເສີນຄອບງຳຢູ່ ຍ່ອມມີຈິດຢູ່ຢ່າງນັ້ນ, ຈຶ່ງດູໝິ່ນພິກສຸເຫຼົ່າອື່ນຜູ້ມີສິນເປັນທີ່ຮັກ. ການກະທຳຂອງໂມຄະບຸລຸດນັ້ນ ເປັນໄປເພື່ອບໍ່ເປັນປະໂຫຍດ, ເພື່ອຄວາມທຸກຕະຫຼອດກາລະນານ. ພິກສຸທັງຫຼາຍ, ພວກເຈົ້າຄວນສຶກສາຢ່າງນີ້ແລວ່າ ລາບສັກກາລະ ແລະ ຄວາມສັນລະເສີນນັ້ນ ເປັນສິ່ງທີ່ທາລຸນເຜັດຮ້ອນ. 549 ວ່າດ້ວຍລາບສັກກາລະ ແລະ ຄວາມສັນລະເສີນປຽບເໝືອນສາຍຟ້າ. ນະກຸງສາວັດຖີ, ພະຜູ້ມີພະພາກໄດ້ຕັດກັບພິກສຸທັງຫຼາຍວ່າ, ຟັງກ່ອນ ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນເປັນສິ່ງທາລຸນເຜັດຮ້ອນຕໍ່ການບັນລຸທຳ, ປຽບເໝືອນສາຍຟ້າ ຫຼື ຟ້າຜ່າ. ສາຍຟ້າຜ່າຖືກໃຜ, ລາບສັກກາລະ ແລະ ຄວາມສັນລະເສີນຍ່ອມຕິດຕາມພະເສຂະ ຜູ້ທີ່ຍັງບໍ່ທັນບັນລຸອະລະຫັດຕະຜົນ. ຄຳວ່າສາຍຟ້າຜ່ານີ້ເປັນຊື່ຂອງລາບສັກກາລະ ແລະ ຄວາມສັນລະເສີນ. ພິກສຸທັງຫຼາຍ, ພວກເຈົ້າຄວນສຶກສາຢ່າງນີ້ແລວ່າ ລາບສັກກາລະ ແລະ ຄວາມສັນລະເສີນນັ້ນເປັນສິ່ງທີ່ທາລຸນ. ວ່າດ້ວຍລາບສັກກາລະ ແລະ ຄວາມສັນລະເສີນປຽບເໝືອນລູກສອນອາບຢາພິດ. ພິກສຸທັງຫຼາຍ, ປຽບເໝືອນບຸກຄົນຍິງລູກສອນອາບຢາພິດ ຖືກຜູ້ໃດ. ລາບສັກກາລະ ແລະ ຄວາມສັນລະເສີນກໍຍ່ອມຕິດຕາມພະເສຂະຜູ້ຍັງບໍ່ບັນລຸອະລະຫັດຕະຜົນຢ່າງນັ້ນ. ຄຳວ່າລູກສອນນີ້ກໍເປັນຊື່ຂອງລາບສັກກາລະ ແລະ ຄວາມສັນລະເສີນ. 553 ວ່າດ້ວຍພິກສຸຜູ້ຕິດລາບສັກກາລະ ແລະ ຄວາມສັນລະເສີນ ປຽບເໝືອນສຸນັກ ຫຼື ໝາຈິ້ງຈອກເປັນໂລກເຮື້ອນ. ເມື່ອຍາມເຊົ້າ ເຈົ້າທັງຫຼາຍໄດ້ເຫັນໝາຈິ້ງຈອກເຖົ້າທີ່ມາອາໄສຢູ່ບໍ່? ເຫັນຢູ່ ພະອົງຜູ້ຈະເລີນ. ໝາຈິ້ງຈອກແກ່ ຫຼື ໝາຈິ້ງຈອກເຖົ້າຕົວນັ້ນ ເປັນໂລກເຮື້ອນຢູ່ໃນເຮືອນວ່າງກໍບໍ່ຍິນດີ, ຢູ່ທີ່ເຫງົ້າໄມ້ກໍບໍ່ຍິນດີ, ຢູ່ໃນທີ່ແຈ້ງກໍບໍ່ຍິນດີ, ແມ້ຈະເດີນຢືນນັ່ງນອນຢູ່ໃນທີ່ໃດໆ ກໍເປັນທຸກໃນທີ່ນັ້ນໆ. ພິກສຸບາງຮູບໃນທຳວິໄນນີ້ກໍເໝືອນກັນ, ເມື່ອຖືກລາບສັກກາລະ ແລະ ຄວາມສັນລະເສີນຄອບງຳຢ່ຳຢູ່ຈິດແລ້ວ, ເມື່ອຢູ່ໃນເຮືອນວ່າງກໍບໍ່ຍິນດີ, ຢູ່ເຫງົ້າໄມ້ ຫຼື ໃນທີ່ແຈ້ງກໍບໍ່ຍິນດີ, ແມ້ຈະເດີນຢືນນັ່ງນອນໃນທີ່ໃດກໍເປັນທຸກໃນທີ່ນັ້ນນັ້ນແຫຼະ. ວ່າດ້ວຍພິກສຸຕິດລາບສັກກາລະ ແລະ ຄວາມສັນລະເສີນ ປຽບເໝືອນນົກຖືກລົມບ້າໝູພັດ. ລົມບ້າໝູພັດຢູ່ເທິງອາກາດ, ໄດ້ພັດນົກທີ່ກຳລັງບິນຢູ່ໃນອາກາດ. ເມື່ອມັນຖືກລົມບ້າໝູພັດຢູ່, ຕີນໄປທາງໜຶ່ງ, ປີກໄປທາງໜຶ່ງ, ຫົວກໍໄປທາງໜຶ່ງ, ໂຕຂອງມັນກໍໄປທາງໜຶ່ງ. ພິກສຸບາງຮູບໃນທຳວິໄນນີ້ກໍເໝືອນກັນນັ້ນແຫຼະ. ເມື່ອຖືກລາບສັກກາລະ ແລະ ຄວາມສັນລະເສີນຄອບງຳແລ້ວ, ຍ່ອມມີຈິດແລ້ວ, ເມື່ອເວລາເຊົ້າຫາກຄອງອັນຕະວາສົກ ຖືບາດຈີວອນເຂົ້າໄປບິນທະບາດທີ່ບ້ານ ຫຼື ນິຄົມກໍຕາມ, ເມື່ອບໍ່ຮັກສາກາຍ ວາຈາ ຈິດ, ບໍ່ຕັ້ງສະຕິໃຫ້ໝັ້ນຄົງແລ້ວ, ບໍ່ສຳລວມອິນຊີ, ພິກສຸນັ້ນເຫັນມາຕຸຄາມຜູ້ນຸ່ງຫົ່ມຜ້າບໍ່ຮຽບຮ້ອຍ ຫຼື ນຸ່ງຫົ່ມຜ້າທີ່ບໍ່ສຸພາບໃນທີ່ນັ້ນ, ລາຄະຂອງເຂົາ ຂອງພິກສຸນັ້ນກໍລົບກວນຈິດຂອງເຂົາ, ເພາະເຫັນມາຕຸຄາມທີ່ນຸ່ງຫົ່ມບໍ່ຮຽບຮ້ອຍນັ້ນ. ພິກສຸນັ້ນເມື່ອຖືກລາຄະລົບກວນຈິດ, ຈຶ່ງບອກຄືນສິກຂາ ລາມາເປັນຄະລືຫັດ. ພິກສຸພວກໜຶ່ງນຳຈີວອນຂອງເຂົາໄປ, ພວກໜຶ່ງກໍນຳບາດໄປ, ພວກໜຶ່ງກໍນຳຜ້ານິສີທະນະໄປ, ພວກໜຶ່ງນຳກ່ອງເຂັມໄປ, ປຽບເໝືອນນົກຖືກລົມບ້າໝູພັດໄປຢ່າງນັ້ນແຫຼະ. ວ່າດ້ວຍລາບສັກກາລະ ແລະ ຄວາມສັນລະເສີນ ມີອະບາຍເປັນຜົນ. 557 ພະຜູ້ມີພະພາກເມື່ອປະທັບຢູ່ກຸງສາວັດຖີ ໄດ້ກ່າວກັບພິກສຸທັງຫຼາຍວ່າ, ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນເປັນສິ່ງທີ່ທາລຸນເຜັດຮ້ອນຫຍາບຄາຍຕໍ່ການບັນລຸທຳ. ເຮົາເຫັນຄົນບາງຄົນໃນໂລກນີ້ ຖືກສັກກາລະຄອບງຳ, ຍ່ອມມີຈິດແລ້ວ, ຫຼັງຈາກຕາຍແລ້ວກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ອີກປະການໜຶ່ງ, ເຮົາເຫັນຄົນບາງຄົນໃນໂລກນີ້ ຖືກຄວາມເສື່ອມສັກກາລະຄອບງຳ, ຍ່ອມມີຈິດແລ້ວ, ຫຼັງຈາກຕາຍແລ້ວກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ອີກປະການໜຶ່ງ, ເຮົາເຫັນຄົນບາງຄົນໃນໂລກນີ້ ຖືກລາບສັກກາລະ ແລະ ຄວາມສັນລະເສີນ ຖືກລາບສັກກາລະ ແລະ ຄວາມເສື່ອມຈາກສັກກາລະທັງສອງຢ່າງ ຄອບງຳຍ່ຳຍີຈິດແລ້ວ, ຫຼັງຈາກຕາຍແລ້ວກໍເຂົ້າເຖິງອະບາຍ, ທຸກຄະຕິ ວິນິບາດ ນະລົກ. ພິກສຸທັງຫຼາຍ, ລາບສັກກາລະ ແລະ ຄວາມສັນລະເສີນ ເປັນສິ່ງທີ່ທາລຸນເຜັດຮ້ອນ ຫຍາບຄາຍ. ຢ່າງນີ້ແຫຼະ ພວກເຈົ້າທັງຫຼາຍຄວນສຶກສາໄວ້ຢ່າງນີ້. ພະຜູ້ມີພະພາກຜູ້ສຸຄົດສາດສະດາ ຄັນເມື່ອໄດ້ຕັດໄວຍາກະລະນະພາສິດນີ້ຈົບລົງແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ສະມາທິຂອງພິກສຸໃດ ຜູ້ທີ່ມີປົກກະຕິຢູ່ດ້ວຍຄວາມບໍ່ປະໝາດ, ຍ່ອມບໍ່ຫວັ່ນໄຫວດ້ວຍເຫດສອງປະການ ຄື ໜຶ່ງ ດ້ວຍມີຜູ້ສັກກາລະ, ສອງ ດ້ວຍບໍ່ມີຜູ້ສັກກາລະ. ພິກສຸຜູ້ເຂົ້າຊານ ຫຼື ເຂົ້າສະມາທິ ມີຄວາມພຽນພິຈາລະນາດ້ວຍປັນຍາ ທີ່ສຸຂຸມຮອບຄອບ ແລະ ຍິນດີໃນທຳເປັນທີ່ສິ້ນໄປແຫ່ງອຸປາທານນັ້ນ, ນັກປາດທັງຫຼາຍຮຽກວ່າ ສັດຕະບຸລຸດ ດັ່ງນີ້ແຫຼະ.